ພາກິນແຕ່ເພນພຸ້ນແຫຼະ ກິນເຂົ້າ. ລຸກມາເຂົ້າຫ້ອງນ້ຳ ນອນບໍ່ຫຼັບ ແລ້ວກໍເລີຍໂທມາເນາະ. ແມ່ນລະ. ຂ້ອຍກໍຄອງຖ້າຢູ່ ໂອ້ຍ ຄືຊິນອນຫຼັບແລ້ວ ຂ້ອຍວ່າ ຄືຊິນອນຝັນຢູ່ແລ້ວວ່າ. ນອນງຽບ ບໍ່ໄດ້ຝັນຫຍັງ. ກໍຢ່າໃຫ້ນອນຫຼາຍໆ. ເພາະອັນມີ FC ເພິ່ນຄອມເມັນມາຖາມວ່າ ເພິ່ນກໍຢູ່ລັດດຽວກັບເຈົ້າໃດ ບໍ່ຮູ້ວ່າຢູ່ໂຮງໝໍໃດ ຄັນຮູ້ແລ້ວເພິ່ນຢາກໄປຢາມ ເພິ່ນວ່າເພິ່ນຢາກໄປຫຼິ້ນນຳ. ເນໂປວາເລ. ເນໂປ ເນໂປວາເລ. ເນໂປ ແມບໂປ ແມບ ແມບໂປ. ແມບໂປວາເລ. ແມບໂປມາເລ. ໂຮງບານແມບໂປວາເລ ວາເລ. ວາເລ ແມບໂປວາເລ. ເພິ່ນຄອມເມັນມາຖາມໃນອັນຄລິບຫັ້ນແຫຼະ ເພິ່ນວ່າ ຂ້ອຍວ່າ ຝາກ FC ເດີ FC ທ່ານໃດທີ່ຢູ່ໃກ້ພໍ່ຕູ້ພໍ ເພິ່ນຢູ່ລັດວໍຊິງຕັນ ຊຽວໂອໂຕ ຂ້ອຍວ່າເນາະ ອັນໃຫ້ໄປຢ້ຽມໄປຄອຍເພິ່ນແດ່ເດີ. ໄປຢ້ຽມໄປຄອຍເພິ່ນແດ່ເດີ ຂໍໄປຖາມຂ່າວຖາມຄາວເພິ່ນແດ່ ຂໍອັນກຳລັງໃຈຈາກ FC ແດ່ ຂ້ອຍວ່າ FC ເພິ່ນກໍຄອມເມັນມາວ່າ ເພິ່ນຢູ່ລັດໃດ ຂ້ອຍກໍຢູ່ລັດດຽວກັບລາວນີ້ແຫຼະວ່າ ຢູ່ໂຮງໝໍໃດ ຂ້ອຍຊິໄປຫຼິ້ນນຳລາວ ຂ້ອຍຊິໄປຖາມຂ່າວລາວ ໄປອັນຢ້ຽມລາວ ເພິ່ນວ່າແນວນີ້ນະ. ນັ້ນລະຊື່ຫຍັງດອກ? ອັນຂ້ອຍບໍ່ຮູ້ ຂ້ອຍບໍ່ອ່ານບໍ່ເປັນເນາະ ຂ້ອຍບໍ່ຈັກ ມີແຕ່ເພິ່ນຄອມເມັນມາ ແລ້ວເພິ່ນວ່າ ເພິ່ນຢາກຮູ້ແຕ່ໂຮງໝໍຫັ້ນແຫຼະ ແລ້ວເພິ່ນຊິໄປຢ້ຽມເຈົ້າ ເພິ່ນຊິໄປຫຼິ້ນນຳເຈົ້າຫັ້ນນະ. ແມບໂປວາເລ ແມບໂປວາເລ. ຂ້ອຍກໍລໍຖ້າຈັງຫວະວ່າ ເຈົ້າຕື່ນນອນມາກ່ອນ ເຈົ້າຕ້ອງໂທມາໂລດແຫຼະວ່າ ແລ້ວກໍຈັ່ງຊິຖາມເຈົ້າວ່າຢູ່ລັດໃດ ໃຫ້ເຈົ້າບອກເພິ່ນວ່າຢູ່ລັດໃດ ຢູ່ລັດໃດຫັ້ນນະ. ເພິ່ນຊິໄປຖາມຂ່າວ ເພິ່ນຊິໄປຢ້ຽມ. ມາແມບໂປວາເລ. ໂອເຄ. ຫ້ອງ 2128. 2128 ບໍ? ໂອ້ຍ ມາຖາມຂ່າວຫາໄດ້ເບິດແຫຼະ. ພໍ່ວົງສຸເທບ. ຊື່ພໍ່ວົງສຸເທບເນາະ. ເຂົ້າໄປໃນໂຮງໝໍແລ້ວຖາມ ແລ້ວໝໍກໍບອກເລີຍເນາະ ຂອງຊື່ແຕ່ລະຄົນ. ມັນເຊິ່ງໃຫ້ ມັນມີບັນໂຕະຢູ່ ເອົາຄົນມາດຽວໂລດ. ເພາະວ່າ ແຕ່ວ່າມື້ອື່ນນີ້ພໍ່ຊິອັນນັ້ນກັນ ວ່າຊິເອົາອັນນັ້ນ ມື້ອື່ນໝໍເພິ່ນຊິເຊັກຄືນນີ້ບໍ່ພໍ່? ເພິ່ນວ່າໃດ? ໂອ້ ເຂົາກໍເຊັກຄູ່ມື້ແຫຼະ. ໂດຍ. ເປັນແນວໃດແດ່ນີ້ ຍັງເມື່ອຍແຮງຢູ່ບໍ່ພໍ່? ໂອ້ ບໍ່ໄດ້ເມື່ອຍ. ໂອ້ຍ ສາທຸ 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 ໃຫ້ຊ່ວງໃຫ້ເຊົາ ປາຕິຫານມີຈິງແທ້ໆ. ມີແຕ່ວ່າລຸກຖ່າຍໜັກຊື່ໆເນາະພໍ່ເນາະ ເວລາມັນປວດ ຂອງໝໍໃຫ້ເພິ່ນໃຫ້ກິນຢາ ມັນສູບອອກ ມັນສູບອອກ ມັນຍ່ຽວ ມັນຖ່າຍອອກ ມັນກໍມີແຮງດອກ ມັນເບົາດອກໃນທ້ອງຫະ. FC ທ່ານໃດກໍ ໂອ້ຍ ພັນລະນາຢູ່ ຊ່ວງເຊົ້າ ຊ່ວງເຊົ້າ ຜູ້ໃດກໍໄດ້ ເພິ່ນກະ ປາຕິຫານຕ້ອງມີຈິງ ປາຕິຫານຕ້ອງມີຈິງ ເບິ່ງໜ້າລາວເຊາະໃສຢູ່ FC ທ່ານໃດກໍວ່າ ຄົນເຮົາໜ້າຄົນ ເວົ້າຂໍອະນຸຍາດບາດຄຳ ຄັນຄົນໜ້າມັນຊິຕາຍ ມັນຕ່າງນີ້ ໂວກເວກ ອັນນີ້ໂລດໜ້າແດງແຮງເຕັມ ເພິ່ນວ່າ ປາຕິຫານຕ້ອງມີຈິງ ຄືຂ້ອຍເວົ້າຫັ້ນແຫຼະ. ພະພຸດ ພະສົງ ພະທຳ ເພິ່ນເບິ່ງຢູ່ ເຈົ້າກໍມັກເຮັດບຸນ ຜູ້ໃດກໍເວົ້າ ຕີແຕ່ບໍ່ເຫັນຄົນອີ່ດູຕົນສົງສານຄົນ ເຂົ້າວັດຟັງທຳຢູ່ ຕີແຕ່ເມຍບໍ່ພາໄປ ໄປໄກປານໃດກໍໄປ ວັດໄປວາ ບຸນຍັງຫຼາຍຢູ່ ຮອດ 90 ປີພຸ້ນອາຍຸນະ ບໍ່ແມ່ນຊິທຳມະດາໃດ໋. ເປີດແຕ່ໂທລະທັດບໍ່ພໍ່ ປະໄວ້ໄຟແມັບໆຢູ່. ເບິ່ງສຽງ ໂທລະທັດ. ເບິ່ງສຽງກໍຍັງເຊາະໃສຢູ່ ອອງຕອງຢູ່. ບໍ່ຄືມື້ໄປໂຮງໝໍຕຳອິດ ເວົ້າກໍບໍ່ອອກ ປາກຈົນຜ່າວເບິດ. ມື້ນີ້ເຊາະໃສເດ້ ສຽງໃດ໋ ເຊາະໃສຂຶ້ນນຳມື້ນຳມື້. ທ້ອງກໍຍັງຮ້ອງຢູ່ບໍ່ພໍ່? ຮ້ອງເນາະ. ໂດຍ. ມັນກໍຮ້ອງຄື ກໍໄລ່ກັນໂອກເອກໂອກເອກຢູ່ຫັ້ນແຫຼະເນາະ. ມັນກໍບໍ່ໄຫວ. ນອນຫຼາຍຊົ່ວໂມງເຕີບເດ້ ຫວ່າງກີ້ນີ້ເນາະ. ເບິ່ງເດີ ແຕ່ເຈົ້ານອນແຕ່ 8 ໂມງເຄິ່ງພຸ້ນເດ້ ທາງພີ້ເປັນ 10 ໂມງເຄິ່ງ. ແນ່ຈັກໂມງແລ້ວອີ່ຫຼ້າ? 3 ໂມງແລ້ວນີ້ລູກວ່າ. ຈະນອນ 3 ໂມງກະເປັນໂມງເຈົ້າກະບ່າຍໂມງ. ອໍ ຄັບ. ບ່າຍໂມງ. 8 9 10 11 12 1 ໂອ້ ນອນໄດ້ 6 ຊົ່ວໂມງພຸ້ນເດ້. ພັກຜ່ອນໄດ້ 6 ຊົ່ວໂມງພຸ້ນ. ໂອ້ ບັດເຊືອບ ບັດຕື່ນແລ້ວເນາະພໍ່ເນາະ. ມັນນີ້ບໍ່ໄດ້ເຊືອບ ແຕ່ວ່າມັນຮູ້ສຶກຢູ່ວ່າໝໍເຂົ້າມາ. ໝໍເຂົ້າມາຕະຫຼອດ ກໍດີແຫຼະ ເພິ່ນມາເຊັກເບິ່ງເຮົາຕະຫຼອດນະ ອຸ່ນໃຈແຫຼະ. ເຂົ້າມາຕະຫຼອດ ມັນກໍປ່ຽນຢາເດ້. ໂດຍ. ຍັງໃສ່ສະໂລມຢູ່ເນາະພໍ່ ໃນນີ້ເນາະ? ບໍ່ ບໍ່ໄດ້ໃສ່ແລ້ວ. ບໍ່ໄດ້ໃສ່ແລ້ວ. ເພິ່ນໃສ່ຫຍັງຊະ? ມີຢູ່ ຢາເຮົາບໍ່ຮູ້. ໂອ້ ບໍ່ໄດ້ໃສ່ສະໂລມ ເຮົາໃສ່ຢາ. ແຕ່ກ່ອນ 3 ເດືອນ 4 ເດືອນ. ລອງເທົ້າໃສ່ຢູ່ບໍ່ພໍ່? ໃສ່ຢູ່. ຢ່າປະເດີລອງນະ. ໃສ່ມັນກໍໜາວແລ້ວເວີຍ. ເຈົ້າແຮ່ງຄົນມັກເຢັນມັກໜາວ ໃສ່ຕະຫຼອດລອງ ຕີນອຸ່ນ. ຄົນເຮົານີ້ຄັນຕີນອຸ່ນແລ້ວກໍໂຕມັນກໍອຸ່ນໂລດ ຄັນຕີນເຢັນເຮັດໃດກໍເຢັນຢູ່ນັ້ນແຫຼະ ຕຸ້ມຜ້າຫົ່ມກໍບໍ່ອຸ່ນ. ແຕ່ລະມື້ຈັກໂມງໝໍເຂົ້າມາເຊັກພໍ່? ດັອກເຕີເຂົ້າມາ. ອໍ ດັອກເຕີເຂົ້າມາຍາມມື້ເຊົ້າ. ໂອ້ ມີແຕ່ມາແຕ່ຕອນ 8 ໂມງເຊົ້າບໍ? ຕອນເຂົ້າການພຸ້ນແຫຼະເນາະ. ເອີ ແມ່ນລະ ເຂົາມາຍ່າງເລາະ. ອໍ ດັອກເຕີຕັບກໍ ຕອນແລງເພິ່ນມາແລ້ວ ດັອກເຕີຕັບ. ດັອກເຕີເຄມີມາ. ແລ້ວກໍເຈເນີຣອລດັອກເຕີມັນກໍມາ ເຮົາກໍເຮັດວຽກນຳເຊົ້າ. ງາມ ມັນຖາມເບິ່ງເປັນຈັ່ງໃດ ເມື່ອຍບໍ່. ດັອກເຕີກໍ ມັນກໍຄ່ອຍຕັດໄປຕັດໄປແຫຼະ. ໂດຍ. ເອົາ ມັນ ເອົາຊິອອກແລ້ວເດ້. ໂດຍ. ມີແຕ່ເວົ້າຄວາມຂີ້ລ້າຍ ມີແຕ່ຈັກໄລ່ຈະອອກແລ້ວປະ. ຈະອອກໂຮງບານ ເອົາ 2 ທິດ 2 ທິດນະມັນ. 2 ທິດນະ. ເພື່ອຮອດ 2 ທິດມັນກໍດີຂຶ້ນນະເມີດນະເມີດລະເພາະ ໄຄ ຂຶ້ນນະເມີດ. 2 ທິດມັນກໍ 2 ທິດເຮົາຍັງເຮັດຫຍັງບໍ່ໄດ້. ສະບາຍດີ ເຮົາກໍຄືວ່າເນາະ ໄດ້ເວົ້າກັບພໍ່ຕູ້ພໍ່ຫວ່າງກີ້ນີ້ ເພິ່ນລຸກເຂົ້າຫ້ອງນ້ຳ ເພິ່ນວ່າເພິ່ນນອນບໍ່ຫຼັບ ລຸກມາເຂົ້າຫ້ອງນ້ຳແລ້ວເພິ່ນກໍນອນບໍ່ຫຼັບ ກໍເລີຍໂທມາຫາເມຍ. ໂທມາເພິ່ນກໍຖາມສາລະດິບທຸກສຸກຂອງເມຍນັ້ນແຫຼະ ເມຍກໍເປັນຫ່ວງເພິ່ນຫັ້ນແຫຼະ ລໍຖ້າໂທລະສັບເພິ່ນຢູ່ເບິດມື້ເບິດເວັນຫັ້ນນະ. ແຕ່ກໍນອນຢູ່ໃນຫ້ອງນີ້ແຫຼະກັບລູກສາວກັບນາງວັນໃໝ່ນີ້. ເພິ່ນກໍວ່າຢາກເວົ້ານຳລູກຢູ່ ຢາກເວົ້ານຳນາງວັນໃໝ່ ຮັກແຄ້ນ ເພິ່ນເວົ້າບໍ່ໄດ້ ເຫັນໜ້າລູກແລ້ວນ້ຳຕາໄຫຼ ເພິ່ນວ່າ. ບໍ່ໃຫ້ເຈົ້າຄຶດເຈົ້າເຄືອງເດີພໍ່ເດີ ໃຫ້ເຈົ້າຕັ້ງໃຈສູ້ ສູ້ເພື່ອລູກເພື່ອເມຍ. ເພິ່ນກໍມີແຕ່ບອກໃຫ້ລູກວ່າ ໃຫ້ຕັ້ງໃຈຮ່ຳໃຈຮຽນລູກເດີ ເພິ່ນວ່າ. ເຮົາກໍເຫັນຜົວໄຂ້ກໍມີແຮງແບບດຽວກັບລ້ຽງລູກນີ້ ເຫັນລູກໄຂ້ກໍໄຫ້ ເຫັນລູກໄຫ້ ໄຫ້ນຳ ລູກຫົວ ຫົວນຳ ອັນນີ້ຄືກັນແຫຼະ ເຮົາກໍໄດ້ ຄັນເຫັນຜົວໄຄແດ່ ເຮົາກໍໄຄແດ່ ຊື່ນໃນມົກໃນໃຈ ມີແຮງແດ່. ຄັນເຫັນຜົວນັ້ນກໍ ໂອ້ຍ ນ້ຳຕາລ້າງໜ້າ ຈັກເຮັດແນວໃດ. ຊີວິດຢູ່ໄກກັນເນາະ ບໍ່ຄືຢູ່ໃກ້ກັນໃດ໋. ຄັນຢູ່ໃກ້ກັນຍັງໄຄແດ່ ມີຫຍັງເຮົາກໍໄດ້ເບິ່ງໄດ້ຄົວ ໄດ້ຈັບໄດ້ບາຍ ເຮົາກໍໄດ້ປ້ອນເຂົ້າປ້ອນນ້ຳກໍມີແຮງ ໄດ້ອະນາໄມ ໄດ້ບໍລິບັດພັດສີເພິ່ນ. ອັນນີ້ຢູ່ໄກກັນໄດ້ແຕ່ຄຶດແຫຼະ ເອງກໍໄດ້ອຸກອັ່ງທັ່ງເທ ຜົ ຜົວກໍຄິດນຳເມຍ ເມຍກໍຄິດນຳຜົວ ບອກເພິ່ນນີ້ ເຈົ້າບໍ່ຕ້ອງຄິດຕ້ອງເຄືອງນຳຂ້ອຍດອກພໍ່ເອີຍ ວ່າເຈົ້າຄິດນຳຂ້ອຍ ບໍ່ຄິດກໍຄິດແຫຼະ ເພິ່ນວ່າເນາະ ຜົວເມຍກັນບໍ່ຄິດເຮັດໃດ ເພິ່ນວ່າ ຂ້ອຍກໍຢູ່ເຮືອນຢູ່ຊານນີ້ແຫຼະ ຂ້ອຍບໍ່ໄດ້ໄປໃສດອກ ຂ້ອຍກໍຄິດອຸກອັ່ງນຳເຈົ້ານີ້ແຫຼະວ່າ ເພິ່ນກໍບອກຂ້ອຍອີກແລ້ວ ບໍ່ໃຫ້ຄິດນຳຂ້ອຍກໍຢ່າ ເພິ່ນກໍວ່າ ຄັນບຸນມີຍັງຊິໄດ້ມາພໍ້ກັນຢູ່ດອກ ເພິ່ນວ່າ ຂ້ອຍມີບຸນເຈົ້ານະຫຼາຍດອກພໍ່ເອີຍວ່າ ເຈົ້າຊິຢູ່ໄດ້ຮອດ 90 ປີພຸ້ນ ຂ້ອຍວ່າແນວນີ້ແຫຼະ ເຈົ້າຊ່ວງເຈົ້າເຊົາໄວໆ ເພິ່ນວ່າ ກໍຍັງເປັນຫ່ວງແຕ່ອັນດຽວຫັ້ນແຫຼະ ຢູທູບນັ້ນແຫຼະ ໃຫ້ເຈົ້າເຮັດເຈົ້າສ້າງເຈົ້າຫາຕໍ່ໄປເດີ ໂດຍ ຂ້ອຍກໍວ່ານີ້ແຫຼະ ຂ້ອຍເຮັດຢູ່ ຖ່າຍຢູ່ FC ເພິ່ນກໍຕິດຕາມຫຼາຍຢູ່ ເພິ່ນວ່າເພິ່ນກໍບໍ່ໄດ້ມີເວລາເຂົ້າເບິ່ງໂທລະສັບເລີຍ ເພິ່ນວ່າ ແຕ່ຂ້າເພິ່ນເປັນແຮງໆໜັກໆມານີ້ ບໍ່ໄດ້ເບິ່ງຮອດໂທລະສັບເລີຍ ວ່າເປັນແນວໃດ ຂ້ອຍວ່າ ຂ້ອຍກໍ ໂອ້ຍ ຖ່າຍລົງຢູ່ມື້ໜຶ່ງສອງຄລິບ ຂ້ອຍກໍບໍ່ໄດ້ໄປໄດ້ມາທາງໃດ ກໍມີແຕ່ຖ່າຍແຕ່ຄລິບເຈົ້າຫັ້ນແຫຼະ ອັບເດດໃຫ້ FC ຟັງ FC ກໍເຂົ້າເບິ່ງຕິດຕາມຫຼາຍຢູ່ ຂ້ອຍວ່ານີ້ແຫຼະ FC ແຕ່ລະຄົນເພິ່ນກໍຖາມຂ່າວ ຖາມຂ່າວເຈົ້າຢູ່ວ່າເປັນແນວໃດ ເພິ່ນກໍຢາກຮູ້ອາການເຈົ້າແຕ່ລະມື້ແຕ່ລະວັນ ເພາະວ່າຂ້ອຍບໍ່ໄດ້ໄປຫັ້ນມານີ້ ຂ້ອຍກໍຖ່າຍຄລິບເຈົ້າແຫຼະລົງ ພໍ່ເອີຍ ຂ້ອຍວ່າ FC ກໍຕິດຕາມຫຼາຍຢູ່ ຂ້ອຍວ່ານີ້ແຫຼະ ເພິ່ນກໍ ໂອ້ຍ ສາທຸແລ້ວ ເພິ່ນກໍວ່ານີ້ແຫຼະເນາະ ວັນໃໝ່ມາສະບາຍ FC ນະລູກ ສະບາຍດີແດ່ ເດ້ ສະບາຍດີ FC ຝາກຕິດຕາມແດ່ເດີ ລູກສາວເພິ່ນ ຕູ້ພໍ່ນີ້ແຫຼະ ຕູ້ພໍ່ຄິດນຳເພິ່ນນີ້ແຫຼະ ຄິດຮອດນຳເພິ່ນ ໄປນອນຫຼິ້ນໂທລະສັບ ນາງຈ່ອຍ ພໍ່ເພິ່ນເອີ້ນນາງຈ່ອຍໄດ໋ ພໍ່ຕູ້ພໍ່ເອີ້ນອີຈ່ອຍ ເພິ່ນວ່າລູກເພິ່ນຈ່ອຍເດ້ເນາະ ກິນຫຍັງກິນຫຼາຍໆ ຫາບໍ່ຕຸ້ຍ ພໍໄດ້ມີເພິ່ນນີ້ແຫຼະຢູ່ເປັນໝູ່ນະ ໄປຫັ້ນມານີ້ ຄັນຕົວເອງລົງເມືອສະຫວັນ ກໍເພິ່ນຢູ່ເປັນໝູ່ແມ່ເຖົ້າ ກໍປ້ອນເຂົ້າແມ່ເຖົ້າໃຫຍ່ ເພິ່ນນີ້ໄດ້ຍ້ອນຫຼາຍຢ່າງ ຖ່າຍແພນພອກແພນເພີດ ຖ່າຍໄດເປີແມ່ເຖົ້າໃຫຍ່ ຊ່ອຍແມ່ເຖົ້າອາບນ້ຳອາບຫຍັງໃຫ້ແມ່ເຖົ້າໃຫຍ່ ກໍໄດ້ເລື່ອງຢູ່ ໂອເຄຢູ່ເພິ່ນຫະ ທຸກຢ່າງມີແຮງວ່າ ແລ້ວພໍ່ຕູ້ພໍ່ປ້າເພິ່ນນະຢູ່ເປັນໝູ່ ໄປໃສກໍເອົາໄປນຳ ພໍໄດ້ມີໝູ່ປາກໝູ່ເວົ້າ ກໍຍັງວ່າໄຄໄດ້ນາງວັນໃໝ່ນີ້ແຫຼະ ນາງຈ່ອຍພໍ່ຕູ້ພໍ່ນີ້ແຫຼະ ພໍໄດ້ຢູ່ເປັນໝູ່ກັນ ຍັງວ່າ ອ້າວ ເຮົາກໍມີຫຍັງເຮົາຊິມາອັບເດດໃຫ້ FC ຟັງອີກເທື່ອໜຶ່ງເນາະ ເປັນຈັ່ງໃດສຸຂະພາບເພິ່ນກໍ ເຮົາກໍມີແຕ່ຢ່າງດຽວ ຂໍວິງວອນສິ່ງສັກສິດຫັ້ນແຫຼະ ເຈົ້າພະທາດໂປນ ເຈົ້າພໍ່ແທ່ນຄຳເຫຼືອງແຫຼະ ໃຫ້ຊຸດໃຫ້ຊ່ອຍ ໃຫ້ເພິ່ນຊ່ວງເພິ່ນເຊົາ ເພິ່ນຊ່ວງເພິ່ນເຊົາ ແລ້ວເພິ່ນກໍຊິເມືອບວດໃຫ້ເພິ່ນ ເພິ່ນຫາຍດີຫາຍຂາດຊະ ເອົາເດີ ພະພຸດ ພະສົງ ພະທຳ ເປັນທີ່ເພິ່ງຂອງຂ້ານ້ອຍ ໃຫ້ເບິ່ງໃຫ້ແຍງໄດ໋ ສາທຸ ສາທຸ ຂອບອົກຂອບໃຈ FC ຄືກັນເບິດທຸກຜູ້ທຸກຄົນທີ່ຕິດຕາມ ຢ່າລືມກົດ Subscribe ໃຫ້ໜ່ອຍເດີ FC ເອີຍ ຂອບໃຈຫຼາຍໆ.